ເອີຍ ເປົ່າແຕນ ໄຫຼລົງມາໃສ່ເຮົາ ວ່າຊິຕົກ ຕົກເດ້ ຈະຕົກເດີ ຕົກມັນຍາກແຫຼະ. ຕ້ອນຮັບສູ່ YouTube Channel ສາຍນ້ຳໂຊຍ. ມື້ນີ້ຂ້ອຍຊິພາມາເບິ່ງເສັ້ນທາງແຕ່ບ້ານຂ້ອຍລົງໄປຫາລານສາກົນນ້ຳໂຊຍ ວ່າເສັ້ນທາງຊິເປັນແບບໃດ. ຊິລົມນຳເມຍ ເອົາເຄື່ອງໄປສົ່ງໃຫ້ແມ່. ທາງກໍເປັນທາງດິນແດງ ໄລຍະທາງປະມານ 13 14 ຫຼັກນີ້ແຫຼະ ແຕ່ບ້ານຂ້ອຍລົງໄປຫາລານນ້ຳຫຍັງ ເສັ້ນທາງລຽບແມ່ນ້ຳໂຊຍ. ຖ້າມີລົດໄປກ່ອນ ໂອ້ ຂີ້ຝຸ່ນນີ້ໄຫຼບາເລີຍ. ຕອນນີ້ກໍ 5 ໂມງ 53 ເບິ່ງວ່າເຮົາຊິລົງໄປຮອດຈັກໂມງ ຈັກນາທີ ຈຶ່ງລົງໄປຮອດລານ. ແມ່ເຂົາລົງໄປແຕ່ເຊົ້າ ລົງໄປແຕ່ຕອນ 4 ໂມງຕິ ຄືວ່າຍິນສຽງລົດໄປ. ຂ້ອຍຄັນຕື່ນເຊົ້າ. ຮູ້ສຶກວ່າໜັກ ເບົາຫົວ. ເອົາມາແຕ່ງໃສ່ເປົາໜຶ່ງຕັ້ງຖ່າຍ. ພູຢາງ ອັນນີ້ເຂົາເອີ້ນວ່າພູຢາງ. ຝຸ່ນໂຄດຫຼາຍພູນີ້ ຍາມຝົນນີ້ຂຶ້ນເກືອບບໍ່ໄດ້ ມີຝຸ່ນຫຼາຍໂພດ ແຕ່ມັນເປັນປົງເປັນໂພນ ຝຸ່ນໜາຈົນຖ້ວມຕີນ. ເອະ ເຫັນບໍ່? ໄອ້ ເຮີ້ຍ ມີຝຸ່ນແບບດຽວ. ອາຢາ ຂີ້ຝຸ່ນໂຄດຫຼາຍເດ້. ທາງກາງຂີ້ຝຸ່ນຫຼາຍ ລົດໃຫຍ່ເຂົາທ່ຽວ ລົດຈັກສ່ວນຫຼາຍຈະມາທາງນີ້. ຮູ້ສຶກວ່າເອົາແຕງລົງມາໃສ່ເຮົາ ລົງພູ ມັນໄຫຼລົງມາໃສ່ ບ້ານກຽນ ບ້ານກຽນແຫຼະ ມີບ້ານກຽນ ແລ້ວກໍບ້ານທຽນ ບ້ານທຽນສອງບ້ານຢູ່ຕິດກັນ ແລ້ວກໍບ້ານງິ້ວ ບ້ານລານສອງບ້ານ ແລ້ວຈຶ່ງຮອດລານສາກົນນ້ຳໂຊຍ. ໂອ້ ໜ້າຈະໄປສາຍແທ້ ໄປ 5 ໂມງພໍດີ ຮ້ານໜ້າຈະເປີດກ່ອນແລ້ວ ຍາກຕ້ອງແຕ່ງສົ່ງອີກ. ຫ້ວຍກຽນ. ໂອ້ ເຮີ້ຍ ເປົ່າແຕນ ໄຫຼລົງມາໃສ່ເຮົາ ວ່າຊິຕົກ ຕົກດີ ຈະຕົກເດີ ຕົກຍາກເລີຍ. ມັນຈະບໍ່ຕົກບໍ່? ວົວ ວົວ ບ້ານແຖນຕົວນີ້. ອັນນີ້ບ້ານແຖນເທິງ ຢູ່ລຸ່ມມີຕົວໜຶ່ງນີ້ ບ້ານແຖນຄືກັນ ມີສອງບ້ານ ແລ້ວກໍລົງໄປບ້ານງິ້ວ ແລ້ວບ້ານລານ ບ້ານລານກໍມີສອງບ້ານຄືກັນ. ມັນມີຄຸ້ມເທິງ ແລ້ວກໍຄຸ້ມເໜືອ ກໍຄືບ້ານຂ້ອຍ. ບ້ານຂ້ອຍກໍມີຄຸ້ມເທິງ ແລ້ວກໍຄຸ້ມເໜືອ. ບ້ານຂ້ອຍຄືເປັນສາມບ້ານຊ້ຳ ມັນແມ່ນເຮົາ. ມີໂຮງຮຽນ ໂຮງຮຽນປະຖົມ. ອັນນີ້ກໍແຖນຄືກັນ ແຖນລຸ່ມອັນນີ້. ອັນນີ້ໂຮງຮຽນ ມ.ຕົ້ນ ແຕ່ ມ.1 ຫາ ມ.4. 6 ໂມງແລ້ວ ຕອນນີ້ 6 ໂມງຕົງ 6 ໂມງເປະໆ. ບ້ານງິ້ວຕົວນີ້ ຄູນເບີ 24. ຕໍ່ລົງໄປກະບ້ານລານ ບ້ານລານຕົວນີ້ເປັນ ເຫັນເກີດເຫັນບ້ານຢູ່ຂອງທາງ. ທົ່ງນາ ທົ່ງນາ ນາແຊງ. ນີ້ກໍແມ່ນນາປີຕົວນີ້ ມີລົດມາທາງໜ້າ. ອຸ້ຍອີ ທາງເຂົາເຮັດໃຫ້ໃໝ່ ແຕ່ກ່ອນນີ້ ໂອ້ຍ ເປັນຫົວເປັນຂຸມໝົດ. ແລ້ວເຂົາກໍມາເຮັດໃຫ້ປີປາຍນີ້ ຕົວນີ້ມາຖົມຄືນໃໝ່ ມາຖົມແລ້ວກໍມາຢຽບຄືນ. ແຕ່ກ່ອນເກືອບມາບໍ່ໄດ້ທາງນີ້ ສ່ວນຫຼາຍເຂົາຈະໄປທາງນ້ຳປູນ ທາງນ້ຳຟູນ ທາງນັ້ນຈະເປັນທາງປູຢາງ. ທາງນີ້ໜ້ອຍຄົນສຸດມາ ຄົນກໍຫຼາຍ ທາງກໍໃຫ້ ມີແຕ່ຂຸມ ມີແຕ່ບໍ່ ແຕ່ກ່ອນ. ຕອນນີ້ເຂົາກໍວ່າຊິມາເຮັດທາງປູຢາງ ລົດມາໄວ້ປະເປັນໂລດ ບໍ່ມາຈັກເທື່ອ ແຕ່ວ່າປີໃດຈຶ່ງຊິເຮັດ. ນີ້ ຕອນນີ້ເຂົາເຮັດຂົວກໍຍັງບໍ່ທັນແລ້ວ ມີແຕ່ເສົາ. ລົດກໍມາປະໄວ້ໂລດ ເປັນໄມ້ໝອກ. ອາດຈະງົບປະມານໝົດເດ້ ຕອນນັ້ນເຂົາມາທະລຸທາງ ເລີຍຍັງບໍ່ທັນເຮັດ ວ່າບໍ່ຈັກກີ່ປີ 2 ປີ ປີກາຍນີ້ເຂົາຈຶ່ງມາເຮັດຄືນໃໝ່ ເພາະມັນເພຫຼາຍແລ້ວ ແຕ່ກໍຍັງບໍ່ໄດ້ປູຢາງ ມີແຕ່ເອົາດິນມາໃສ່ແລ້ວກໍຢຽບໄປ ເອົາດິນມາຖົມຄືນ. ຕອນນີ້ບ້ານລານເທິງ ເຮືອນສ່ວນຫຼາຍຊິຢູ່ທາງກອກທາງ ທາງລົງ ທາງ ທາງລົງໄປ ຢູ່ຕາມຫົວທາງ. ໂອ້ຍ ເປັນໄປ ເປັນຮ້ອນ ເປັນຫວັດ. ຕອນນີ້ກໍຄືຝຸ່ນໜາ ເອົາຄວັນ ລົດຕົກຂຸມແລ້ວມັນໂຕນ ຕຸກໆໆໆ ຫຼາຍໂຕນຢູ່. ໄປຫຼາຍຄັນນີ້ ໂທນີ້ ເຄື່ອງນີ້ແຮງເລີຍແຫຼະ ຂີ້ຝຸ່ນ ຂີ້ຝຸ່ນຫຼາຍ. ເຮົາໄປເຖິງກ່ອນ ເຂົາໄປຫຼາຍຄົນ ຕ້ອງເບົາເຄື່ອງ ເອີ ຂີ້ຝຸ່ນ ມາ. ຮ້ານຂະໜາດເປີດແລ້ວຕິ ປົກກະຕິຮ້ານເຂົາເປີດ 6 ໂມງ ວັນເສົາ ແຕ່ວັນອື່ນນີ້ກໍ 7 8 ໂມງ ແຕ່ວັນເສົາເຂົາເປີດໃຫ້ລົງຂາຍເຄື່ອງ ຂາຍເຄື່ອງຢູ່ຕະຫຼາດນາແມວ. ໂອ້ ປຽກ ຕົກ ຕົກເດີ ໄດ້ເດ້ ຕົກ ຕົກ ອຸ້ຍ ອຸ້ຍ. ຮູ້ສຶກມັນຈະວຽງມາທາງໜຶ່ງ ຄືຢາກຕົກນະ ໄດ້ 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 ແປງແມ່ງຕົກແຕກເລີຍ ຮູ້ສຶກຄຸຍໆ ຕ້ອງມີລົດມາແນ່ນອນ ຄຸນຂຶ້ນ ຄຸນເຊື່ອດິ ຂະໜາດໄປຜູ້ດຽວເລີຍ ຢ່າເຊື່ອ ເຊື່ອລຳອີກ. ລົງໄປຫວນ ສ່ຳກັບໝູຝຸ່ນ ສ່ຳກັບໝູເກືອກຝຸ່ນ ເກືອກຝຸ່ນ ໂອ້ໂຫ ຢ່າ ຢ່າ ໂອ້ ແຕ່ຂ້ອຍຊິຕົກນະ ເຈົ້າ ເຈົ້າ ຊິເຖິງແມ່ນ ທູສີ ໂອ້ ເຫັນບໍ່ ຝຸ່ນນີ້ນະ ໂອ້ ເສຍ ນີ້ ຢາກຊິເຂົ້າຮອດເຄື່ອງ. ເອົາ ແຕ່ກໍຮູ້ສຶກວ່າຫຍັບມາໃສ່ຂ້ອຍນະ ຊິຫຍັບມາຫຍັງ. ເຄື່ອງ ຢາກຊິເວົ້າ ເຈີຣີໂວຄັນດຽວ. ພໍທານກິນເລີຍ ມາແລ້ວ ຮອດແລ້ວ ຮອດແລ້ວ. ມາແຕ່ຫຍັງ? ຍັງສອງຕັງຫຍັງ ຫວຽດເຂົາຍັງບໍ່ເປີດຮ້ານນະ ຫຼືວ່າເຂົາເປີດໃຫ້ຄົນລົງໄປກ່ອນນະ ຄົນຍ່າງລົງແລ້ວຫວາ. ຮອດຮ້ານແລ້ວເດ້. ເອົ້າ ຄລິບນີ້ກໍມີແຕ່ສ່ຳນີ້ກ່ອນ ໄວ້ພົບກັນໃໝ່ຄລິບໜ້າ. ສະບາຍດີ ໄຂ່ປ້ອມ.